ະບາຍດີທຸກໆທ່ານເນາະ, ສະບາຍດີຜູ້ທີ່ສົນໃຈໃນການເທຣດ ແລະກະນັກເທຣດເນາະ. ມື້ນີ້ຂ້າພະເຈົ້າຈະມາເວົ້າເລື່ອງ Broker Market for You ເນາະ, ເຊິ່ງເຂົາຈະມີການອັບເດດໜ້າຕາເວັບໄຊໃໝ່ເນາະ, ອັບເດດ UI ຫຼືວ່າ User Interface ໃໝ່. ສະນັ້ນໃຜທີ່ໃຊ້ຢູ່ກໍອາດຈະຊິງົງໆນິດໜຶ່ງ, ຍັງບໍ່ທັນໄດ້ຄຸ້ນເຄີຍເນາະ, ແລ້ວກະໃຜທີ່ບໍ່ໄດ້ໃຊ້ ຫຼືວ່າຍັງບໍ່ທັນເຄີຍໃຊ້ ກໍສາມາດເບິ່ງເປັນຂໍ້ມູນການຮຽນຮູ້ໄດ້ເນາະ. ວິດີໂອນີ້ສ້າງຂຶ້ນມາເພື່ອໃຫ້ຄວາມຮູ້, ເພື່ອການສຶກສາເທົ່ານັ້ນ, ບໍ່ແມ່ນຄຳແນະນຳ ຫຼື ຊັກຊວນໃນການລົງທຶນໃດໆ. ການລົງທຶນໃນຕະຫຼາດ CFD ແລະ ຊັບສິນທີ່ໃຊ້ leverage ມີຄວາມສ່ຽງສູງ ແລະ ອາດເຮັດໃຫ້ທ່ານສູນເສຍເງິນລົງທຶນໄດ້. ສຳລັບ Market for You ເນາະ, ເຊິ່ງເປັນຊື່ທາງການຄ້າ ຫຼືວ່າສັນຍະລັກທາງການຄ້າຂອງບໍລິສັດ, ເຊິ່ງເປັນບໍລິສັດທີ່ຊື່ວ່າ Eco Broad Trade ເນາະ, ເປັນໂບຣກເກີໃຫ້ບໍລິການຊື້ຂາຍສັນຍາສ່ວນຕ່າງ ຫຼືວ່າ CFD ເນາະ, ເຊິ່ງຢູ່ພາຍໃຕ້ການກຳກັບດູແລຂອງໝູ່ເກາະ Virgin ເນາະ, British Virgin Island ເນາະ, ເຊິ່ງກະເປັນຂອງຕ່າງປະເທດນະເນາະ. ສຳລັບຂ້າພະເຈົ້າເອງກໍໃຊ້ມາປະມານ 5-6 ປີແລ້ວເນາະ, ກະໂດຍລວມກໍຖືວ່າໂອເຄເນາະ. ກະສຳລັບການຝາກຖອນເນາະ, ໃຜຢາກຮູ້ກໍຄືການຝາກຖອນຂອງເຂົາສາມາດຝາກຖອນຜ່ານທະນາຄານການຄ້າ ຫຼືວ່າທະນາຄານ JDB ໄດ້ເນາະ, ທັງສະກຸນເງິນກີບ ແລະ ສະກຸນເງິນໂດລາ. ສ່ວນໂຕຂ້າພະເຈົ້າຄິດວ່າການຝາກຖອນໂບຣກເກີນີ້ໄວເນາະ, ເພາະວ່າລອງໃຊ້ມາຫຼາຍໂບຣກແລ້ວເນາະ. ແລະກະສຳລັບສະເປດເນາະ, ສຳລັບຄູ່ເງິນກໍຈະເປັນເລີ່ມຕົ້ນ 10 ຈຸດ ຫຼືວ່າ 1 ປິບເນາະ, ແລ້ວກະທອງຄຳຈະເລີ່ມຕົ້ນຢູ່ທີ່ 2.7 ປິບເນາະ ຫຼືວ່າ 27 ຈຸດ ສຳລັບບັນຊີຄລາສິກ. ຖ້າເປັນບັນຊີປະເພດໂປຣກໍຈະຢູ່ທີ່ປະມານ 1.6 ຫຼືວ່າ 16 ປິບ 16 ຈຸດ ສຳລັບທອງຄຳເນາະ. ຂັ້ນຕ່ຳການຝາກຖອນແມ່ນປະມານ 15 ຫຼຽນ ຫຼືວ່າ 350,000 ກີບເນາະ. Leverage ແມ່ນ 1 ຕໍ່ 4,000 ຄືສູງສຸດເນາະ. ໂບຣກເກີອາດຊິມີເຄຣດິດໂບນັດມາເປັນຊ່ວງໆເນາະ, ແຕ່ວ່າກໍອ່ານເງື່ອນໄຂດີໆເນາະ. ສຳລັບການຊັບພອດເນາະ ກໍສາມາດຕິດຕໍ່ຜ່ານທາງໜ້າເວັບໄດ້ເນາະ, ທັງຊັບພອດລາວ ແລະກໍຊັບພອດໄທ ມີຄົນລາວຄົນໄທກັນເນາະ. ກໍປະມານນັ້ນເນາະ. ເຮົາມາເວົ້າເລື່ອງໜ້າຕາ user interface ທີ່ມີການອັບເດດກັນກ່ອນເນາະ, ກໍຄືເມື່ອເຮົາລັອກອິນເຂົ້າມາເນາະ ກໍຈະເປັນປະມານນີ້ເນາະ, ເພາະວ່າແຕ່ກ່ອນກໍຊິບໍ່ເປັນປະມານນີ້ເນາະ, ແຕ່ກ່ອນກໍຊິມີຄວາມແຕກຕ່າງກັນເນາະ. ສຳລັບລັອກອິນເຂົ້າມາກໍຈະເປັນປະມານນີ້. ອັນນີ້ເຂົາອັບເດດຕອນນີ້ກໍຄືເດືອນທີ 7 ປີ 2026 ເນາະ, ເຊິ່ງກະທ້າຍປີ 2026 ແລ້ວເນາະ. ຫຼັງຈາກບໍ່ໄດ້ອັບເດດມາດົນເນາະ, ຂ້າພະເຈົ້າກໍບໍ່ໄດ້ເວົ້າເຖິງເລື່ອງໂບຣກເກີນີ້ມາດົນແລ້ວເນາະ. ກະສຳລັບການລັອກອິນເຂົ້າມາແລ້ວກໍຈະເຈີປະມານນີ້ເນາະ, ມັນຈະເຫັນໃຫ້ດາວໂຫຼດແອັບເນາະ, ແອັບພລິເຄຊັນທີ່ເຂົາໃຊ້ ຢ່າງເຊັ່ນ Market for You ກໍຈະເປັນແອັບເທຣດ, ແອັບສາມາດຝາກຖອນໃນຫັ້ນໄດ້ເລີຍເນາະ. ສຳລັບໃຜທີ່ບໍ່ຢາກໃຊ້ເວັບໄຊເນາະ, ສາມາດດາວໂຫຼດແອັບພລິເຄຊັນໄປລັອກອິນໃຊ້ງານໄດ້ເລີຍເນາະ, ທັງ Android ແລ້ວກະ iOS ເນາະ. ເຊິ່ງກະດຽວເຮົາຈະມາເວົ້າເລື່ອງແອັບອີກເທື່ອໜຶ່ງເນາະ. ສຳລັບໃຜທີ່ຢາກເທຣດຜ່ານ MT4 MT5 ກໍສາມາດດາວໂຫຼດ MT4 MT5 ແລ້ວກໍໄປລັອກອິນເທຣດກັນໄດ້ເລີຍກັນເນາະ. ເຂົ້າມາໜ້າແລກຈະເປັນການເລື່ອງຂອງການເທຣດເນາະ. ເລື່ອນລົງມານິດໜຶ່ງກໍຈະເປັນເລື່ອງຂອງຜູ້ນຳໃນການເທຣດ ຫຼືວ່າເປັນ ເອີ້ນວ່າມາສເຕີ ສຳລັບບັນຊີ copy trade ເນາະ ຫຼືວ່າບັນຊີຜູ້ນຳນະເນາະ, ສາມາດ copy ຄັດລອກການເທຣດໄດ້ເນາະ. ທີສອງກໍຈະເປັນບັນຊີເນາະ, ອັນນີ້ບັນຊີຂອງເຮົາຈະຢູ່ບ່ອນນີ້. ເວລາເຮົາເຂົ້າມາຈະມາເບິ່ງບັນຊີທາງເຮົາທາງນີ້ ກໍຈະມີອັນນັ້ນຢູ່ໃນ ເປັນລວມ ແບບວ່າຍອດລວມອີ່ຫຍັງຕ່າງໆຂອງບັນຊີເຮົາຢູ່ເທິງໆນີ້ເນາະ. ແລ້ວກໍຢູ່ລຸ່ມກໍຈະເປັນລາຍຊື່ບັນຊີນະ. ບັນຊີມັນກໍຈະແບ່ງອອກເປັນລາຍ ເປັນບັນຊີເທຣດທຳມະດາ ຫຼືວ່າເປັນບັນຊີຜູ້ນຳ. ຖ້າວ່າເຮົາເປີດ copy trade ມັນກໍຈະຂຶ້ນບັນຊີຜູ້ນຳເນາະ. ຖ້າວ່າເຮົາຕິດຕາມ ຫຼືວ່າໄປ copy trade ຄົນອື່ນ ກໍຈະຂຶ້ນຢູ່ບັນຊີຜູ້ຕິດຕາມອັນນີ້ເນາະ. ແລ້ວກະບັນຊີພັນທະມິດຈັ່ງຊີ້ ກໍເປັນບັນຊີປະເພດພວກບັນຊີພາດເນີ ອີ່ຫຍັງປະມານນີ້, ບັນຊີແພມ ແລ້ວກະບັນຊີເດໂມເນາະ, ບັນຊີທີ່ຖືກເກັບຫຍັງຕ່າງໆ ມັນຈະແບ່ງໝວດແບບນີ້ ເຊິ່ງໃຊ້ງານງ່າຍເນາະ. ແລ້ວກໍສາມາດສ້າງບັນຊີໃໝ່ ຫຼືວ່າຝາກເງິນ ກົດຝາກເງິນເຂົ້າບໍລິເວນນີ້ໄດ້ເລີຍເນາະ. ຖ້າວ່າການຝາກການຖອນ ດຽວເຮົາຈະໄປມີວິດີໂອແຍກອີກເນາະ. ແລ້ວກະຢູ່ບ່ອນລຸ່ມນີ້ກໍຈະເປັນເລື່ອງຂອງການຈັດການທາງການເງິນນະເນາະ. ກໍຄືຖ້າເຮົາຢາກຝາກຢາກຖອນ ເຮົາທາງນີ້ກໍໄດ້ເນາະ, ມັນຈະມີຝາກ ເລືອກບັນຊີຝາກເນາະ. ແຕ່ວ່າທີ່ສຳຄັນບ່ອນນີ້ນີ້ ເຮົາສາມາດເຂົ້າໄປເບິ່ງພວກການໂອນພາຍໃນ, ປະຫວັດການ ການຖອນເນາະ ປະຫວັດການໂອນ ຫຼືວ່າປະຫວັດການຝາກການຖອນ ເຊິ່ງເຮົາໄປເບິ່ງຢູ່ບ່ອນນີ້ໄດ້ເນາະ. ຢູ່ບ່ອນນີ້ລະສຳຄັນ ຖ້າວ່າເຮົາຝາກແລ້ວມັນບໍ່ເຂົ້າ ເຮົາມາເບິ່ງວ່າ ປະຫວັດການຝາກຂອງເຮົາມັນເປັນຈັ່ງໃດ ປະຫວັດການຖອນມັນເປັນຈັ່ງໃດ ເຮົາສາມາດເຂົ້າມາເບິ່ງບໍລິເວນພວກນີ້ໄດ້ເນາະ. ເຮົາຈຶ່ງຈະບໍ່ໄດ້ຍາກເນາະ ເຮົາຈະໄປເບິ່ງວ່າສະຖານະມັນເປັນແນວໃດເນາະ ເຮົາສາມາດເບິ່ງໃນນີ້ໄດ້ເນາະ. ຢູ່ບ່ອນເລື່ອງຂອງການຈັດການເລື່ອງການເງິນກໍປະມານນີ້ເນາະ. ອັນນີ້ເປັນພາສາໄທເນາະ ໃຜບໍ່ຖະໜັດກໍປ່ຽນພາສາອັງກິດ ແຕ່ວ່າກໍແປກັນເອົາເນາະ. ແລ້ວກໍໂຕຕໍ່ມາກໍຈະເປັນເລື່ອງ copy trade ເນາະ ເລື່ອງ copy trade ເນາະ ກໍຈະມີຜູ້ນຳ ເຮົາຈະຫາຜູ້ທີ່ເຮົາຢາກຕິດຕາມ ຜູ້ນຳ ການຄັດລອກຫຍັງ ການຕັ້ງຄ່າການຄັດລອກຂອງເຮົາຫຍັງຕ່າງໆ ສາມາດເບິ່ງໃນໝວດນີ້ໄດ້ເລີຍເນາະ. ແລ້ວກໍບັນຊີແພມໃນໂຕນີ້ ເຊິ່ງເປັນບັນຊີທີ່ເຂົາເຈົ້າກຳລັງເຮັດມາໃໝ່ ມັນຄ້າຍໆ ເປັນຄ້າຍໆກອງທຶນນັ້ນນະ ຄ້າຍໆແບບເອົາເງິນມາລວມກັນແລ້ວກໍເທຣດ ອາລົມປະມານນັ້ນເນາະ ຄ້າຍໆ copy trade ແຕ່ວ່າມັນຈະເປັນເງິນລວມ. ໂຕນີ້ເຮົາກໍໄປສຶກສາກັນເອົາເອງ ທີ່ເຂົາເຈົ້າກຳລັງເຮັດມາໃໝ່ເນາະ. ແລ້ວກະໂບນັດເນາະ ເລື່ອງຂອງໂບນັດຕ່າງໆເນາະ ເຊິ່ງໂບນັດນີ້ກະເປັນ ຖ້າວ່າເຮົາໃຊ້ໂບນັດອີ່ຫຍັງຕ່າງໆ ມັນກໍຈະຂຶ້ນໜ້ານີ້ເນາະ ເພາະວ່າບາງຄັ້ງເວລາເຮົາຊິຖອນ ຫຼືວ່າເຮົາຊິອັນນີ້ ບາງທີມັນຕິດໂບນັດເນາະ ເຮົາຕ້ອງເຂົ້າມາໜ້ານີ້ເພື່ອ cancel ໂບນັດ ຫຼືວ່າອີ່ຫຍັງຕ່າງໆ ໃສ່ຢູ່ບ່ອນນີ້ເນາະ ໂປຣໂມຊັນອີ່ຫຍັງຕ່າງໆ ກໍຈະຢູ່ນີ້. ບາດນີ້ການວິເຄາະເນາະ ການວິເຄາະໃນທີ່ນີ້ກໍຄື ເຂົາເຈົ້າສົ່ງເລື່ອງການວິເຄາະ ໄອເດຍການເທຣດອີ່ຫຍັງຕ່າງໆ ເບິ່ງໃນນີ້ໄດ້ເນາະ. ຫ້ອງພັນທະມິດກໍຈະເປັນຫ້ອງສຳລັບພາດເນີເນາະ ສຳລັບໃຜທີ່ເປັນພາດເນີ ສາມາດຈັດການເລື່ອງລິງສະໝັກອີ່ຫຍັງຕ່າງໆ ຢູ່ໃນນີ້ໄດ້ເນາະ. ແລະກະແພລດຟອມການເທຣດ ກໍຄືໜ້າແລກ ໜ້າທຳອິດນັ້ນເອງເນາະ ອັນດຽວກັນເນາະ ກໍຄືເຂົ້າໄປດາວໂຫຼດແອັບພລິເຄຊັນ. ແລ້ວກະຖ້າວ່າເຮົາເຈີບັນຫາ ຫຼືວ່ານັ້ນນີ້ຫຍັງຕ່າງໆ ເຮົາສາມາດທີ່ຈະຄລິກຢູ່ບໍລິເວນດຸ່ມນີ້ເນາະ ສາມາດຕິດຕໍ່ທາງໜ້າເວັບ ຫຼືວ່າແຊັດທາງ WhatsApp ອີ່ຫຍັງຕ່າງໆ ໄດ້ເລີຍເນາະ. ບ່ອນນີ້ມັນຈະງ່າຍເນາະ ເຮົາຈະເລືອກຝ່າຍປະສານງານ ບ່ອນນີ້ເລືອກເປັນລາວ ເປັນຫຍັງ ເປັນຫຍັງກໍກົດແຊັດກັນໄປເລີຍເນາະ ອັນນີ້ກໍຈະສະດວກເນາະ. ບາດນີ້ມັນຈະມີເລື່ອງຂອງພວກຂໍ້ມູນຕ່າງໆຂອງເຮົາ ຊິເບິ່ງອີ່ຫຍັງຕ່າງໆ ID ອີ່ຫຍັງຕ່າງໆ ເຮົາສາມາດເບິ່ງບໍລິເວນນີ້ໄດ້ເລີຍເນາະ ເບິ່ງບໍລິເວນບ່ອນນີ້ໄດ້ເລີຍເນາະ. ຄລິກເຂົ້ານີ້ ແລ້ວກະເລືອກລາຍລະອຽດອີ່ຫຍັງຕ່າງໆ ການຢືນຢັນຕົວຕົນອີ່ຫຍັງຕ່າງໆ ຈະບໍລິເວນນີ້ ການຕັ້ງຄ່າຄວາມປອດໄພອີ່ຫຍັງຕ່າງໆ ຢ່າງເຊັ່ນ ຕັ້ງຄ່າການຢືນຢັນສອງຊັ້ນອີ່ຫຍັງຕ່າງໆ ກະຢູ່ໃນບໍລິເວນນີ້ເນາະ. ກະປະມານນັ້ນເນາະ ສຳລັບມັນຄືເກົ່າ ແຕ່ວ່າມັນປ່ຽນຮູບແບບອີ່ຫຍັງໃໝ່ ໃຫ້ມັນໃຊ້ງ່າຍຂຶ້ນ ອີ່ຫຍັງປະມານນັ້ນເນາະ. ກະໃຜທີ່ມີຄຳຖາມ ຫຼືວ່າມີຄວາມເຫັນແນວໃດ ກໍສາມາດຄອມເມັນ ຫຼືວ່າຕິດຕໍ່ມາຫາຂ້າພະເຈົ້າໄດ້ເນາະ. ກະສຳລັບວິດີໂອນີ້ໝົດພຽງເທົ່ານີ້ເນາະ ຂໍຂອບໃຈ.